ຢູ່ ມື້ນີ້ກໍຊິມາເຮັດພາລະກິດພີ່ນ້ອງເອີຍ ຊື້ເຂົ້າຂອງເນາະ ເປັນສິ້ນ ແລ້ວກະຜ້າຂົນໜູພີ່ນ້ອງເອີຍ ວ່າລະ ອັນໄດ້ສັ່ງໄວ້ນຳເພິ່ນແລ້ວເນາະພີ່ນ້ອງ ແລ້ວກໍຊິເອົາມາຈ່າຍເງິນເນາະພີ່ນ້ອງ ວ່າລະຊິມາຈ່າຍເງິນໃຫ້ທາງອັນແມ່ຄ້າເພິ່ນເນາະ ຜ້າຂົນໜູ ແລ້ວກະສິ້ນແຕ້ມພີ່ນ້ອງ ເອົາໄປຊ່ວຍຄົນທຸກຍາກບ້ານສາວລີພີ່ນ້ອງເອີຍ ກໍຄືວ່າມີ 10 ຫຼັງຄາເຮືອນພີ່ນ້ອງເອີຍເນາະ. ສະບາຍດີແມ່ຄ້າ. ສະບາຍດີ. ທັງເບິດ 50 ຜືນບໍ່? ແພ ແພ 50 ສິ້ນ 50 ເນາະ. ແມ່ນ. ມັນຖືກເທົ່າໃດ? ຂອບຄຸນມາກນະ ເອົາມາເດີ ຢ່າມາຂາຍ. ເອີ ມັນບໍ່ພໍແລ້ວກໍໄປເອົາມາໃສ່. ຄົບຢູ່ບໍ່ລະ? ຂາຍ 10 ແຜ່ນກໍ 40. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ USA ພີ່ນ້ອງເອີຍ ຕັ້ງແຕ່ດົນເຕີບແລ້ວພີ່ນ້ອງ ເພິ່ນສັ່ງມາເນາະ ເພາະວ່າກ່ອນທີ່ແມ່ຕູ້ເພິ່ນຍັງບໍ່ທັນໄດ້ປ່ວຍພີ່ນ້ອງເອີຍເນາະ ທາງແມ່ຕູ້ USA ເນາະ ເພິ່ນກໍໄດ້ໃຫ້ວ່າລະມາສັ່ງຜ້າໄວ້ເນາະ ກໍພໍດີມື້ນີ້ກໍວ່າລະມີເວລາເນາະ ມີໂອກາດວ່າງ ກໍເລີຍໄດ້ເຂົ້າມາເອົາເຄື່ອງຂອງ ແລ້ວຊິໄດ້ໄປແຈກ. ທາງວ່າລະກໍໂທນັດໝາຍໃຫ້ທາງນາຍບ້ານພີ່ນ້ອງເອີຍ ມາເອົາເຄື່ອງຂອງເນາະ. ທາງວ່າລະກະຊິໄດ້ແວະເອົາເຂົ້າອີກເນາະ ໄປຝາກທາງຄອບຄົວສາວລີເນາະ. ອັນນີ້ກໍເປັນເງິນຂອງທາງແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ ຊ່ວຍເຫຼືອເພິ່ນເນາະ. ສະບາຍດີ. ເອົາເຂົ້າ ເອົາເຂົ້າສີ່ສອບເນາະ ແຕ່ວ່າເອົາໄປກ່ອນສອງເນາະ. ພີ່ນ້ອງກໍຊິໄດ້ຈ່າຍພຸ້ນ ທາງລົດກໍໃຫ້ເພິ່ນກັບກ່ອນ ເຮົາລາຍຈ່າຍຄ່າ 2 ລ້ານກ່ອນ 2 ລ້ານ. ເອົາຄັນ ຄົບເນາະ. ໂອເຄພີ່ນ້ອງເອີຍ ໂດຍ ເຊັ່ນກັນເດີ. ວ່າລະກໍຊິໄດ້ອອກໄປສົ່ງເຂົ້າສົ່ງນ້ຳເພິ່ນ ແລ້ວກໍຊິໄດ້ໄປແຈກອັນຜ້າໃຫ້ທາງຊາວບ້ານເນາະ ຕາມຈຸດປະສົງຂອງທາງອັນແມ່ຕູ້ເນາະ ແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ USA ພີ່ນ້ອງເອີຍ. ທາງວ່າລະກໍເດີນທາງມາຮອດແລ້ວກະພຸ້ນ ທາງລົດໄຖກໍຊິໄດ້ມອບເຂົ້າໃຫ້ເພິ່ນກ່ອນເລີຍເນາະ ໃຫ້ທາງອັນໂຊເຟີລົດໄຖເອົາເຂົ້າຊ່ອຍເພິ່ນພີ່ນ້ອງເອີຍ. ເອົາ ສະບາຍດີເບິດທຸກຄົນ. ເປັນຈັ່ງໃດ ດີໃຈຢູ່ບໍ່ບັດນີ້? ດີໃຈ. ເອີ ຂະຫຍັນ ຂະຫຍັນ ດຸເຂົ້າໄວ້ເດີ. ໂດຍ ເວລາກໍຊິເຮັດຕາມຈຸດປະສົງຂອງເພິ່ນເດີ. ອັນນ່າ ມອບເງິນໃຫ້ເດີ. ບຸດສະດີ ມາຮັບເອົາເງິນກ່ອນເຈົ້າມາ. ອັນນີ້ກໍເປັນເງິນຄົນລະ 300,000 ເດີ ເພິ່ນໃຫ້ເດີ. ຄົນລະ 300,000 ເດີ. ເອົາ ໜຶ່ງ ສອງ ສາມ. ຂອບໃຈ. ຂອບຄຸນ ຂອບຄຸນແມ່ຕູ້. ຂອບຄຸນແມ່ຕູ້ ນົງ ຄຳບຸນເຮືອງ. ແມ່ຕູ້ນົງ ຄຳບຸນເຮືອງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ອາຍຸໝັ້ນຂວັນຍືນ. ດີໃຈເນາະ. ດີໃຈ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງ. ທີ່ຮັບຊົມບ່າວຫຼ້າຢູ່. ມື້ນີ້ກໍຊິມາເຮັດພາລະກິດພີ່ນ້ອງເອີຍ ຊື້ເຂົ້າຂອງເນາະ ເປັນສິ້ນ ແລ້ວກະຜ້າຂົນໜູພີ່ນ້ອງເອີຍ ບ່າວຫຼ້າອັນໄດ້ສັ່ງໄວ້ນຳເພິ່ນແລ້ວເນາະພີ່ນ້ອງ ແລ້ວກໍຊິເອົາມາຈ່າຍເງິນເນາະພີ່ນ້ອງ ບ່າວຫຼ້າຊິມາຈ່າຍເງິນໃຫ້ທາງອັນແມ່ຄ້າເພິ່ນເນາະ. ກໍຖືວ່າຈຸດປະສົງຂອງເພິ່ນກໍຄື ເອົາຜ້າຂົນໜູ ແລ້ວກະສິ້ນແຕ້ມພີ່ນ້ອງ ເອົາໄປຊ່ວຍຄົນທຸກຍາກບ້ານສາວລີພີ່ນ້ອງເອີຍ. ກໍຄືວ່າມີ 10 ຫຼັງຄາເຮືອນພີ່ນ້ອງເອີຍເນາະ. ນີ້ ສະບາຍດີແມ່ຄ້າ. ສະບາຍດີ. ທັງເບິດ 50 ຜືນບໍ່ ແພ? ແພ 50. ສິ້ນ 50 ເນາະ. ແມ່ນ. ມັນຖືກເທົ່າໃດ? ເອີ ມັນບໍ່ພໍແລ້ວກໍໄປເອົາມາໃສ່. ຄົບຢູ່ບໍ່ລະ? ຫຼາຍສິບແຜ່ນກໍ 40. ຄົບບໍ່? ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ USA ພີ່ນ້ອງເອີຍ. ຕັ້ງແຕ່ດົນເຕີບແລ້ວພີ່ນ້ອງ ເພິ່ນສັ່ງມາເນາະ ເພາະວ່າກ່ອນທີ່ແມ່ຕູ້ເພິ່ນຍັງບໍ່ທັນໄດ້ປ່ວຍພີ່ນ້ອງເອີຍເນາະ ທາງແມ່ຕູ້ USA ເນາະ ເພິ່ນກໍໄດ້ໃຫ້ບ່າວຫຼ້າມາສັ່ງຜ້າໄວ້ເນາະ. ກໍພໍດີມື້ນີ້ກໍບ່າວຫຼ້າມີເວລາເນາະ ມີໂອກາດວ່າງ ກໍເລີຍໄດ້ເຂົ້າມາເອົາເຄື່ອງຂອງ ແລ້ວຈະໄດ້ໄປແຈກ. ທາງບ່າວຫຼ້າກໍໂທນັດໝາຍໃຫ້ທາງນາຍບ້ານພີ່ນ້ອງເອີຍ ມາເອົາເຄື່ອງຂອງເນາະ. ພີ່ນ້ອງເອີຍ ກໍຖືວ່າ ໂອ້ ເຕັມເລີຍເນາະ. ຍັງອີກສິ້ນບາດນີ້. ສິ້ນເອົາ ກໍເອົາ 50 ບໍ່? ເອີ ສິ້ນ 50 ຜືນ. 50. ໃສ່ຖົງຫັ້ນແດ່ບັດນີ້. ມີຖົງນ້ອຍບໍ່? ອັນນ່າ ປະມານຈັກ ອັນນ່າ 13 ໃບ ເອົາໃຫ້ເດີ 13 ໃບ. ຊິຊື້ນຳ ຖົງມາຊິແຫຼະ. ເອົາເປັນຕັບເລີຍ. ບໍ່ ຕັບເທົ່າໃດນີ້? ບໍ່ ເຮົາຊິເອົາໄປ ເອົາໃສ່ຖົງແຈກໃຫ້ຊາວບ້ານເພິ່ນເດ້. ເວລາແຈກນີ້ຄືບໍ່ຊື້ເອົາແບບນີ້ ເອົາເປັນຕັບ ຄືເອົາເປັນຕັບແລ້ວກັນນະ. ເທົ່າໃດນີ້? 30 ເອົາບໍ່? ເຮົາກະຢ່າດອກ ອັນນ່າ ເອົາແຕ່ ເອົາໃສ່ສິ້ນກ່ອນ. ດຽວຊິເບິ່ງງົບກ່ອນ ຖ້າມັນເຫຼືອກະຊິ ຄືບໍ່ເຫຼືອດອກເນາະ ໂຕນີ້ ຊິໃຫ້ເຈົ້າໄລ່ເບິ່ງນະ ເພາະວ່າເຮົາສັ່ງເບິດເລີຍເນາະພີ່ນ້ອງ. ເອົາໃສ່ເຈົ້າລົດໄຖ ໃສ່ລົດໄຖ. ໃສ່ອີກຄົນໜຶ່ງ. ເອົາລະ ກະຊິໄປສັ່ງເຂົ້າສານໄປໃຫ້ທາງສາວລີແດ່ພີ່ນ້ອງເອີຍເນາະ. ສິ້ນນີ້ຄື 50 ຜືນ ຜ້າ 50 ຜືນພີ່ນ້ອງເອີຍ. ແລະ ເວລາຊິໄດ້ເຂົ້າໄປອັນແຈກຢາຍໃຫ້ທາງຄອບຄົວອັນຄົນທຸກຍາກ ແລ້ວກະເອົາໃຫ້ທາງອັນຊ່າງສາມຄົນເນາະພີ່ນ້ອງເນາະ ເຮັດຕາມຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງ ແມ່ຕູ້ນົງ ຄຳບຸນເຮືອງເນາະ ຕູ້ບຸນຈັນ ຄຳບຸນເຮືອງພີ່ນ້ອງເອີຍ. ທັງໝົດເທົ່າໃດ? ບໍ່ໄດ້ຂຽນບິນກໍໄດ້ບໍ່? ມັນຖືກບໍ່ ເຮົາກົດນີ້ 50 ຄູນ 50 2 ລ້ານ 5 35 ຄູນ 50 2 ລ້ານ 5 1,250,000. ໂອເຄ ພໍດີຕາມນີ້ເລີຍເນາະ ເຮົາລະສັ່ງເພິ່ນເນາະ ພໍດີຕາມນີ້ເນາະ. ພີ່ນ້ອງເອີຍ 4,250,000 ເນາະ. ພໍດີເລີຍພີ່ນ້ອງເອີຍ ເງິນແມ່ຕູ້ USA ກັບເງິນແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ. ຕົວນີ້ກໍບໍ່ຄົບ ລອງຂຶ້ນຄື 850,000. 850,000 ນະ. ພີ່ນ້ອງ ກໍຊິໃຫ້ເພິ່ນນັບເບິ່ງກ່ອນນະ ຫັ້ນນະ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ແລ້ວ ໂອເຄເນາະພີ່ນ້ອງເອີຍ ບັດນີ້ກະຊິໃຫ້ລົດໄຖເຂົ້າມາເອົາເດີ. ໂດຍ. ໂອເຄພີ່ນ້ອງເອີຍ ລົດໄຖຊິມາບໍ່? ປະໄວ້ນີ້ກ່ອນເນາະ. ໂດຍ ໂດຍ. ໂອເຄພີ່ນ້ອງເອີຍ ທາງວາລາກະຊິໄດ້ ອັນນ່າ ອອກໄປສັ່ງເອົາເຂົ້າອີກທີໜຶ່ງ ຊິໄດ້ເຂົ້າມາ ຊື້ເຂົ້າພ້ອມບໍ່ມື້ນີ້? ຊື້ເຂົ້າໄປໃຫ້ທາງສາວລີແດ່ພີ່ນ້ອງເອີຍ. ເອົາ ໂອເຄ ໄປພົບພໍ້ກັນຢູ່ໂຮງສີເນາະ. ພີ່ນ້ອງເອີຍເນາະ ທາງວາລາກະຊິໄດ້ແວະເອົາເຂົ້າອີກເນາະ ໄປຝາກທາງຄອບຄົວສາວລີເນາະ. ອັນນີ້ກະເປັນເງິນຂອງທາງແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ ຊ່ວຍເຫຼືອເພິ່ນເນາະ. ສະບາຍດີ. ເອົາເຂົ້າສີ່ສອບເນາະ ແຕ່ວ່າເອົາໄປກ່ອນສອງເນາະ. ເນາະພີ່ນ້ອງເນາະ. ອັນນີ້ກະເພິ່ນກະຊື້ໃຫ້ທາງວາລານຳແດ່ພີ່ນ້ອງເອີຍເນາະ. ຕ້ອງຂອບບຸນຂອບຄຸນເດີ ທາງແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ. ບໍ່ໄດ້ຊ່ວຍແຕ່ຄອບຄົວສາວລີ ພີ່ນ້ອງ ເພິ່ນກໍຊ່ວຍຄອບຄົວວາລານຳແດ່ພີ່ນ້ອງເອີຍ ຕົວວາລານຳເນາະ ຄືຊື້ເຂົ້າສານໃຫ້ເນາະ. ແລ້ວກໍເຮົາຊິຫາເພິ່ນມາຍົກເຂົ້າ ຈະແບກໄປໄດ້ບໍ່? ດຽວ ກໍຊິໃຫ້ທາງຊູເຟີລົດເພິ່ນຊ່ອຍເນາະພີ່ນ້ອງ. ເອົາສອງສອບ ອັນນີ້ຄືວ່າ ບັດນີ້ກໍຊິແບກຂຶ້ນຊ່ອຍເພິ່ນເນາະ ເພິ່ນບໍ່ມີເວລາມາໃສ່ກະສອບນ້ອຍໃຫ້ເນາະ ກໍເລີຍເອົາສອບໃຫຍ່ໄປເລີຍພີ່ນ້ອງເອີຍ. ນີ້ກະເປັນລົດ ທາງລົດນາຍບ້ານພີ່ນ້ອງເອີຍເນາະ ໃຫ້ເພິ່ນອອກມາເອົາໃຫ້ເນາະພີ່ນ້ອງເນາະ. ເທົ່າໃດແຫຼະ? ສີ່ສອບ ສີ່ ເຈັດ 28 2,800,000. 2,800,000 ເນາະ ສີ່ ເຈັດ 20 2,800,000 ພີ່ນ້ອງເອີຍ. ພີ່ນ້ອງກໍຊິໄດ້ຈ່າຍພຸ້ນ ທາງລົດກໍໃຫ້ເພິ່ນກັບກ່ອນ ເຮົາລາຍຈ່າຍຄ່າ 2 ລ້ານເນາະ. ເອົາໄປ 2 ລ້ານນຳກ່ອນ 2 ລ້ານ. ແລ້ວກໍນະ 20 ເອົາຄັນ ຄົບເນາະ. ໂອເຄພີ່ນ້ອງເອີຍ ໂດຍ ເຊັ່ນກັນເດີ. ວາລາກໍຊິໄດ້ອອກໄປສົ່ງເຂົ້າສົ່ງນ້ຳເພິ່ນ ແລ້ວກໍຊິໄດ້ໄປແຈກອັນຜ້າໃຫ້ທາງຊາວບ້ານເນາະ ຕາມຈຸດປະສົງຂອງທາງອັນແມ່ຕູ້ເນາະ ແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ USA ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານສາວລີເລີຍພີ່ນ້ອງ. ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດແລ້ວກະ ພຸ້ນທາງລົດໄຖ ກໍຊິໄດ້ມອບເຂົ້າໃຫ້ເພິ່ນກ່ອນເລີຍເນາະ. ຈອດ ພຸ້ນທາງສາວລີກໍອອກມາຫາວ່າ ໃຫ້ທາງອັນໂຊເຟີລົດໄຖເອົາເຂົ້າຊ່ອຍເພິ່ນພີ່ນ້ອງເອີຍ. ຫຳເອົາ. ກະສອບຍັງຍັງຢູ່ນະ ບໍ່ ກະສອບເຈົ້າຍັງຍັງບໍ່ສາວລີ? ກະສອບຍັງຍັງຢູ່ບໍ່? ໄປແບ່ງເອົາ ເອົາມາອີກສອງສອບ ມາແບ່ງເຄິ່ງ ເອົາຂຶ້ນເທິງເນາະ. ເອົາປຸງກ່ອນ. ອັນນ່າ ນາຍບ້ານ ຮ້ອງມາເດີ ໄປຮ້ອງເຂົາມາ ດຽວຊິຈັດໃຫ້ ດຽວໃຫ້ບຸນແຍງຈັດໃຫ້. ປະກາດໃຫ້ ໃຫ້ຍາລີຈັດໃຫ້. ບໍ່ຕ້ອງກາດເພິ່ນເລີຍ ກໍເອົາແຕ່ເພາະນັ້ນແຫຼະ. ຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ມາຮອດແລ້ວ. ເອົາ ສະບາຍດີເບິດທຸກຄົນ. ເປັນຈັ່ງໃດ ດີໃຈຢູ່ບໍ່ບັດນີ້? ດີໃຈ. ຂະຫຍັນ ຂະຫຍັນ ດຸເຂົ້າໄວ້ເດີ. ໄປເອົາກະສອບມາໄປ ສອງສອບ. ມາແບ່ງເຂົ້າເອົາຂຶ້ນເທິງບັດນີ້. ພີ່ນ້ອງເອີຍ ກໍຖືວ່າເພິ່ນກໍເອົາມາໃສ່ຝຸ່ນອີ່ຫຍັງຮຽບຮ້ອຍເລີຍພີ່ນ້ອງເອີຍນີ້. ເພິ່ນກໍເອົາມາປູກຮຽບຮ້ອຍເລີຍ ຕົ້ນກ້ວຍເນາະ. ຕົ້ນນີ້ ແລ້ວກໍຜູ້ດ້ານຫຼັງຂອງພີ່ນ້ອງເນາະ ດ້ານຫຼັງນັ້ນກໍສອງຕົ້ນພີ່ນ້ອງ ເພິ່ນເອົາມາປູກເນາະ. ອັນນີ້ກໍເຂົ້າຂອງເນາະ ວ່າລະຊິໃຫ້ຄົນມາເອົາຢູ່ນີ້ແຫຼະພີ່ນ້ອງເອີຍ ຊິໃຫ້ເປັນຜູ້ສາວລີເປັນຄົນ ອັນນ່າ ມອບໃຫ້ເຂົາເນາະພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງອັນ ຄອບຄົວສາວລີ ແລ້ວກະລູກນາຍບ້ານເນາະ. ເວລາກະຊິເຮັດຕາມຈຸດປະສົງຂອງເພິ່ນເດີ. ອັນນ່າ ມອບເງິນໃຫ້ເດີ. ແຕ່ແລກວ່າຊິໃຫ້ຕັ້ງແຕ່ມື້ນັ້ນແຫຼະ ແຕ່ວ່າ ອັນນ່າ ໃຫ້ຮູ້ຈັກທຳຄວາມສະອາດບ້ານເນາະ ແລ້ວກະປູກຝັງເນາະ ປູກຜັກ ປູກຫຍ້າເນາະ. ຄືວ່າຕົ້ນກ້ວຍກະປູກໂອເຄແຫຼະເນາະ. ຂຸດໃໝ່ອີກເດີ ນັ້ນນີ້ເດີ ປູກກັນແຈຮົ້ວຕົວນີ້ອີກເດີ. ແລ້ວກະເບາະຄຸມໄວ້ ດຽວມື້ໜ້າມື້ໃນຊິໄດ້ຫາເບ້ຍພັນໄມ້ມາປູກໃຫ້ເດີ. ໂດຍ. ຢາກໄດ້ເບ້ຍໝາກມ່ວງ. ຢາກໄດ້ເບ້ຍໝາກມ່ວງ. ໂດຍ. ແຕ່ຢາກໄດ້ມ່ວງແບບໃດ? ໝາກມ່ວງຫຍັງຢາກໄດ້ຫະ? ຢາກໄດ້ໝາກມ່ວງໃຫຍ່. ໝາກມ່ວງໃຫຍ່. ໂດຍ. ແນວພັນທີ່ໝາກໃຫຍ່ຫະ? ເອົາ ອັນນີ້ກໍຍັງບໍ່ທັນໄດ້ມີງົບປະມານເດີ. ໂດຍ. ຖ້າວ່າເຈົ້າເຮັດດີໆ ເພິ່ນກໍຊິຊື້ໃຫ້ຢູ່ດອກເດີ. ໂດຍ. ເບ້ຍໝາກພ້າວ ໝາກພ້າວນ້ຳຫອມເນາະ. ໂດຍ. ມັນຢູ່ທີ່ເຈົ້າເດ້ ຕັ້ງໃຈເດີ. ໂດຍ. ຂ້ອຍຕັ້ງໃຈ ຂ້ອຍເຫັນຜັກແມ່ ແມ່ບົວສີ. ແມ່ບົວສີ. ຂ້ອຍຊິເຮັດແບບເອື້ອຍບົວສີ. ລາວ ມື້ວານນີ້ຫະ ລາວກໍ ອັນນ່າ ຄົນເຮັດແກ້ວເຮັດດອງເອົາມາສັ່ງນຳລາວໄດ້ບັກຫຼາຍແສນໄດ໋ຫະ. ໂດຍ. ລາວແຮ່ງຂະຫຍາຍອອກບັກຫຼາຍໜຶ່ງ ເຈົ້າກໍເຮັດຄືລາວເດີ. ອໍ ອັນນີ້ກໍຄົນຢູ່ບ້ານເຮົານີ້ໄປຂໍຜັກຂ້ອຍນີ້ຫຼາຍຄົນເດ້. ມາອີກ ມາຂໍອີກແຫຼະ. ໂດຍ. ມັນບໍ່ທັນໄດ້ມີນີ້ ມາຂໍຫຍັງ ມັນທັງບໍ່ໄດ້ຫຼາຍ. ຮະ? ກິນຜັກບົ້ງ. ຫັ້ນເດ ມາປູກໃໝ່ບັດນີ້ ບໍ່ໄດ້ຂໍແລ້ວບັດນີ້ ຂາຍແລ້ວບັດນີ້ເດີ. ໂດຍ ໂດຍ. ເອົາໄປຂາຍຢູ່ໃນເມືອງພຸ້ນເດີ. ໂດຍ. ຊິໃຫ້ເຮັດອັນນ່າ ສາມເດີ. ໂດຍ. ສາມໜານສີ່ໜານເດີ ຄືມື້ນີ້ເດີ ເຂົ້າສານກໍໄດ້ເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ເອົາ ບາດນີ້ຊິໃຫ້ອັນ ບຸດສະດີ ມາຮັບເອົາເງິນກ່ອນເຈົ້າມາ. ອັນນີ້ກໍເປັນເງິນຄົນລະ 300,000 ເດີ ເພິ່ນໃຫ້ເດີ. ຖ້າໃຫ້ແລ້ວຕັ້ງໃຈເດີ ບາດນີ້ເດີ ເງິນນີ້ເອົາໄປໃຊ້ຈ່າຍໃຫ້ມັນຖືກທາງເດີ. ໂດຍ. ມັນຊິໄດ້ແລ້ວໄປຊື້ເຂົ້າຕົກເຂົ້າຕົ້ມຂະໜົມກິນບໍ່ໄດ້ໃດ. ເອົາໄວ້ເດີ ໃຫ້ລູກເອົາໄວ້ເດີ. ລູກມັນໄດ້ເງິນ ມັນຢາກໄດ້ເກີບ ບໍ່ມີ. ເອີ ນັ້ນແຫຼະ ໄປຊື້ແນວຈຳເປັນເດີ. ໂດຍ. ເອົາມາ ນາງອຸດສະດີ ຄົນລະ 300,000 ເດີ. ໂດຍ. ເອົາ ໜຶ່ງ ສອງ ສາມ. ຂອບໃຈ. ຂອບຄຸນແມ່ຕູ້. ຂອບຄຸນແມ່ຕູ້ ນົງ ຄຳບຸນເຮືອງ. ແມ່ຕູ້ນົງ ຄຳບຸນເຮືອງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ອາຍຸໝັ້ນຂວັນຍືນ. ດີໃຈບໍ່? ດີໃຈ. ມາບັດນີ້ລູກນາຍບ້ານເຂົ້າມາ ລຽນຄິວເຂົ້າມາ. ອັນນີ້ກໍເປັນລູກນາຍບ້ານພີ່ນ້ອງເອີຍ ທີ່ອັນເພິ່ນໄດ້ມາຊ່ອຍວຽກທາງສາວລີບ່ອຍໆເນາະ. ໂດຍ. ເອົາ 300,000 ເດີ. ເນາະ ໜຶ່ງ ສອງ ສາມ ເອົາ ຂອບໃຈແມ່ຕູ້. ຂອບຄຸນ ຂອບຄຸນແມ່ຕູ້. ເວົ້າໄປ. ຂອບຄຸນ ຂອບຄຸນເດີ. ຂອບໃຈເດີແມ່ຕູ້. ແນມກ້ອງໃຫ້. ຂອບໃຈເດີແມ່ຕູ້. ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ລ່ຳໃຫ້ລວຍ ໝັ້ນຂວັນຍືນ ອາຍຸໝັ້ນຂວັນຍືນ. ເອົາ ໂອເຄ ມາ ໄຊພອນ. ເອົາ ໜຶ່ງ ສອງ ສາມ ຄົນລະ 300,000. ເອົາ ຂອບຄຸນ ຂອບຄຸນແມ່ຕູ້ເດີ. ຂອບຄຸນ ຂອບຄຸນແມ່ຕູ້ ພໍ່ຕູ້ຊ່ວຍທຸກຍາກ ໃຫ້ລ່ຳໃຫ້ລວຍເດີແມ່ຕູ້ ໃຫ້ໂຊກໃຫ້ຍືນ ແມ່ຕູ້ ແມ່ຕູ້ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າມີເດີ ສາທຸ. ເອີ ເກັ່ງ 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 ວ່າຊີ້ນະແມ່. ມາບາດນີ້ນາງນ້ອຍນະ. ເອົາ ນົບເອົາ ບາດນີ້ນົບ. ເອົາ ໜຶ່ງ ສອງ ສາມ. ຫ້ວຍ ຄືຊິດຶງໄປຫຼາຍ. ເອົາໃຫ້ແມ່ເກັບໄວ້ໃຫ້ເດີ ມັນຊິເສຍເດີ. ໃຫ້ແມ່ເກັບໄວ້ໃຫ້ໄປຊື້ເກີບເດີ. ເອົາ ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີແມ່ຕູ້ ອາຍຸໝັ້ນຂວັນຍືນເດີແມ່ຕູ້. ເອີ ຕ້ອງວ່າຊັ້ນແຫຼະ. ເອົາ ບາດນີ້ນາງນີ້ ບາດນີ້ນາງເຂັມພອນ ເອົານະ. ເອີ ໜຶ່ງ ສອງ ສາມ. ອັນນີ້ກໍແມ່ຕູ້ນົງເດີ ຄຳບຸນເຮືອງເດີ. ເອົາ ກັບພໍ່ຕູ້ບຸນຈັນ ຄຳບຸນເຮືອງ ໃຫ້ພອນເພິ່ນເອົາໄວ້. ເດີແມ່ຕູ້ ຂອບໃຈເດີແມ່ຕູ້ນົງ. ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ໃຫ້ລ່ຳໃຫ້ລວຍແມ່ຕູ້ ໃຫ້ລ່ຳໃຫ້ລວຍໃຫ້ແມ່ຕູ້ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ. ສາທຸເນາະ. ເອົາ ບາດນີ້ ທັງອັນນ່າ ທັງແມ່ກໍໄດ້ເຂົ້າສານເດີ. ແຕ່ບາດນີ້ເກັບໄວ້ເດີ ເງິນເອົາໄວ້ນຳລູກເດີ. ເກັບເອົາ ຢ້ານລູກເຮັດເສຍ ເຈົ້າເອົາໄວ້ນຳເຂົາ ໃຫ້ເຂົາຢາກໄດ້ເກີບ ໃຫ້ເຂົາຊື້ເອົາ. ບາດນີ້ເຈົ້າກະເອົານຳລູກຫັ້ນແຫຼະເດີ. ເອົາ ເກັບໄວ້ຊື້ໝາກພິກແປ້ງນົວເດີ. ຖາມບາດນີ້ໃຫ້ມີເງິນ ຈົ່ມບໍ່ມີເງິນຊື້ໝາກພິກອີກ ຕາຍແທ້ບາດນີ້ເນາະ. ເອີ ບໍ່ມີ ໝາກພິກກໍໝົດ ແປ້ງນົວກໍໝົດ. ຫັ້ນເດ ກໍເອົາໃຫ້ແຫຼະ ກໍໄປຊື້ບາດນີ້ ແມ່ນບໍ່ລະ? ແມ່ນແລ້ວ. ເອີ ເອົາໄປຊື້ເດີ ແບ່ງໄປຊື້ແປ້ງນົວນຳເດີ. ເອີ ຄືເຈົ້າໃຫ້ໄດ້ເຂົ້າສານ ໂດຍ ສອງກະສອບເດີ ແລ້ວຊິໄດ້ສິ້ນອີກນີ້ເນາະ. ໂດຍ. ເອົາ ບາດນີ້ ເລື່ອງຂອງອັນເຂົ້າສານເດີ. ໂດຍ ໂດຍ. ເປັນຂອງແມ່ຕູ້ນົງ ໂດຍ ຄຳບຸນເຮືອງ ໂດຍ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ໂດຍ ແລ້ວກໍເງິນແຈກນີ້ກໍຂອງເພິ່ນເດີ. ອັນນີ້ກໍຄືໃຫ້ກຳລັງໃຈຊຸມເຈົ້າເດີ. ໂດຍ ໃຫ້ຊຸມເຈົ້າສູ້ຕໍ່ໄປເດີ. ໂດຍ ໂດຍ. ກໍຄືຫຼັກໆກໍຄືເພິ່ນສະໜັບສະໜູນໃຫ້ປູກຜັກເດີ. ໂດຍ ຢ່າລືມເດັດຂາດ ຜັກຫຍ້າຂາຄີງເດີ. ບໍ່ນະ ມັນມາລືມ ຂ້ອຍຊິເຮັດ. ເອີ ເອົາ ບາດນີ້ກໍມີແຕ່ວ່າຂອບບຸນຂອບຄຸນເພິ່ນເລື່ອງເຂົ້າສານເດີ. ເອົາ ໂດຍ ເອົາ ເຈົ້າກໍ ຂອບໃຈເດີແມ່ຕູ້ ຂອບໃຈເດີແມ່ຕູ້ ຂ້ອຍນີ້ຊ່ວຍເຫຼືອຂ້ອຍ ເຂົ້າສານ ຂ້ອຍທຸກຂ້ອຍຍາກ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້ ອາຍຸໝັ້ນຂວັນຍືນແມ່ຕູ້. ສາທຸ. ຢູ່ສະໜຸກຢູ່ສະບາຍ ຂ້ອຍກໍບໍ່ລືມເດີແມ່ຕູ້ ຂ້ອຍກໍບໍ່ລືມດອກເດີແມ່ຕູ້ ເວລາວັນສິນບໍ່ໄດ້ລະ ວັນພະບໍ່ໄດ້ລືມ ຂ້ອຍ ໂດຍ ເສຍ ຍໍຂັນແມ່ຕູ້ ຄອຍເບິ່ງ ຄິດຮອດແມ່ຕູ້ ຄອຍເບິ່ງໃບຫູກະດີໃຈຫຼາຍໆ. ສາທຸເນາະ. ອາຍຸໝັ້ນຂວັນຍືນເດີແມ່ຕູ້. ສາທຸ ຕໍ່ໄປ ສາທຸ. ເອົາ ອັນນ່າ ໃຫ້ພອນແມ່ຕູ້ USA ແດ່ ອັນນ່າ ເພິ່ນບໍ່ສະບາຍເດີ. ໂດຍ. ໃຫ້ພອນເພິ່ນ ໃຫ້ເພິ່ນຫາຍດີແດ່ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາແດ່. ເອົ້າ ຕອນນີ້ເພິ່ນເປັນກຳລັງໃຈໃຫ້ເພິ່ນແດ່ ຕອນນີ້ແມ່ຕູ້ເພິ່ນເຂົ້າໂຮງໝໍເດີ. ໂດຍ. ອາການໜັກຫຼາຍ ແລ້ວກະທາງວ່າລະກະນີ້ແຫຼະ ໃຫ້ຊຸມເຈົ້າ ອັນນ່າ ພາວະນາຂໍພອນໃຫ້ເພິ່ນແດ່ເດີ. ໂດຍ. ພາວະນາໃຫ້ເພິ່ນຢູ່ດີມີແຮງແດ່ ໃຫ້ຫາຍເຈັບຫາຍໄຂ້. ເອົາ ແມ່ຕູ້. ສາທຸ ແມ່ຕູ້ USA ແມ່ຕູ້ກະເຂົ້າໂຮງໝໍ ພະຍາດໂລຄາຫາຍງ່າຍໄວໆເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍແມ່ຕູ້. ສາທຸ. ອາຍຸໝັ້ນຂວັນຍືນຕໍ່ໄປເດີແມ່ຕູ້. ສາທຸເນາະ. ຂ້ອຍກະໄດ້ຍ້ອນເພິ່ນ. ແມ່ນ. ສາທຸເດີແມ່ຕູ້. ຂໍໃຫ້ສົ່ງບຸນສົ່ງກຸສົນເພິ່ນແດ່ເດີ. ໂດຍ. ໃຫ້ພອນເພິ່ນ ໃຫ້ຄຸ້ມໃຫ້ຄອງແມ່ຕູ້ USA ເດີ. ສາທຸເນາະ. ສາທຸ. ເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງອັນຄອບຄົວສາວລີກະຄືວ່າດີມົກດີໃຈຫຼາຍ ກະຄືວ່າເຮັດຕາມທີ່ບ່າວຫຼ້າບອກ ແລະ ບາດນີ້ກະມີແຕ່ວ່າບໍ່ຕ້ອງໃຫ້ບອກຫຍັງຫຼາຍເດີ. ມາກະເຫັນໃຫ້ມັນລຽບຮ້ອຍໂລດເດີ. ໂດຍ. ຄືວ່າເຮືອນຊານກະສະອາດດີເນາະ. ໂດຍ. ມື້ນີ້ກະຈັ່ງໄດ້ໃຫ້ເງິນຊຸມເພິ່ນເນາະ ພີ່ນ້ອງເນາະ. ນີ້ແປ້ນ ມັນຕ້ອງງາມສະອາດງາມຕາແບບຊີ້ແຫຼະເດີ. ໂດຍ. ເບິ່ງແລ້ວມັນກະງາມຫູງາມຕາ. ບາດນີ້ເຄື່ອງປູກຂອງຝັງກະດູແລເອົາແລ້ວບາດນີ້ເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ນີ້ທາງອັນຄອບຄົວທີ່ທາງໃນບ້ານເພິ່ນອັນສະເໜີໃຫ້ມາເອົາເສື້ອ ມາເອົາຜ້າຂົນໜູ ແລ້ວກະສິ້ນເນາະ. ບ່າວຫຼ້າກະໄດ້ຊື້ໄວ້ແລ້ວລະພີ່ນ້ອງ. ດຽວຄລິບໜ້າພີ່ນ້ອງເອີຍ ບ່າວຫຼ້າກະຊິໃຫ້ທາງອັນສາວລີ ແລ້ວກະລູກໆເພິ່ນເປັນຄົນແຈກໃຫ້ຄອບຄົວ 10 ຫຼັງຄາເຮືອນເນາະ ພີ່ນ້ອງເອີຍ. ເປັນສິ້ນຜືນແພວາ ອັນນ່າ ແລ້ວກະຜ້າຂົນໜູ ພີ່ນ້ອງເອີຍ ຊິເຮັດຕາມຈຸດປະສົງຂອງອັນແມ່ຕູ້ USA ແລ້ວກະແມ່ຕູ້ນົງ ຄຳບຸນເຮືອງເນາະ. ເອົາ ສາທຸໂມທະນາບຸນນຳເດີ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ກໍຄືວ່າທາງໃນບ້ານ ແລ້ວກະຊາວບ້ານຜູ້ທີ່ ອັນນ່າ ຄອບຄົວທຸກຍາກກັນນີ້ແຫຼະ. ສະບາຍດີ. ສະບາຍດີ. ໂດຍ ກະຊິມາຮັບເອົາເຂົ້າຂອງເນາະ. ໂດຍ. ໄປຮັບເຂົ້າຂອງ. ອໍ ເສື້ອຜ້າເນາະ. ເວົ້າກໍບໍ່ເປັນອີກ. ແມ່ໝາຍ. ອໍ ແມ່ໝາຍ. ແມ່ໝາຍເດ້ລູກເອີຍ. ຢູ່ໃສເຮືອນເຈົ້າ? ໂອ້ຍ ຢູ່ໃຕ້ ຢູ່ທາງໃຕ້ພຸ້ນ. ຜົວຫັ້ນຕາຍແຕ່ເຫິງແລ້ວ. ຜົວຫາຕາຍແຕ່ເຫິງແລ້ວ. ໂດຍ. ຢູ່ກັບລູກ. ຢູ່ກັບລູກ. ກໍເລີຍ ນີ້ແຫຼະພີ່ນ້ອງ ເວລາຊິເຮັດຕາມຈຸດປະສົງເນາະ ໃຫ້ເພິ່ນມາລວມຕົວກັນ 10 ຄົນແຫຼະ ຈັ່ງຊິໃຫ້ທາງສາວລີແຈກເດີ. ໂດຍ. ແຈກເສື້ອຜ້າໃຫ້ເພິ່ນນີ້ແຫຼະ ຊິໃຫ້ເພິ່ນຈັດອັນນ່າໃສ່ຖົງໃຫ້ເນາະ. ໂດຍ. ເອົາ ໂອເຄ ພີ່ນ້ອງ ໄປພົບພໍ້ກັນຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.